ຮ້ານເຂົ້າປຸ້ນສອງໃຈ. ຮ້ານເຂົ້າປຸ້ນສອງໃຈ. ອັນນີ້ຮ້ານສຳລັບຄົນຫຼາຍໃຈເດີ. ຮ້ານຈຸ້ມມາແຊ. ຈຸ້ມມາແຊ. ໂດຍ. ຄວາມໝາຍຮ້ານຈັ່ງໃດດີ? ຄືວ່າຮ້ານພວກເຮົານະຂາຍຈຸ້ມໄມ້ລະພັນເນາະ ແລ້ວກໍຄືວ່າທຸກຄົນນະສາມາດມາກິນໄດ້ ຊວນໝູ່ຊວນຄູ່ມາເປັນກຸ່ມເປັນແກັງ ອອກຄູ່ລະພັນ ສອງພັນ ສາມພັນ ຮອດ 5000 ກໍກິນໄດ້ອີ່ມຮຽບຮ້ອຍແລ້ວ. ອໍ ອອກສີ່ຫ້າພັນກໍກິນອີ່ມໄດ້ເນາະ. 4-5,000 ບາດ ບໍ່ແມ່ນ ເງິນກີບນີ້ແລ້ວ 4-5,000 ກີບນີ້ກິນອີ່ມໄດ້ແລ້ວເນາະ. ເປັນຮ້ານຂອງກິນຖືກໆ ແຕ່ອີ່ມໄດ້. ຮັບຮອງຄຸນນະພາບບໍ່? ຄຸນນະພາບ ຮັບປະກັນວ່າສະອາດ ແຊບ ແລ້ວກະສຸດຍອດເລີຍ ເພາະວ່າຮ້ານເຮົານະມີສາມນ້ຳຈຸ້ມດ້ວຍກັນ ບໍ່ວ່າເປັນຈຸ້ມນ້ຳຕົ້ມຍຳ ນ້ຳເສສວນ ແລ້ວກະນ້ຳໃສ. ວ້າວ ເບິ່ງໜ້າແມ່ຄ້າກໍຮູ້ບໍ່ວ່າແຊບ ແຊບແນ່ນອນ. ພິທີກອນວ່າແຊບເນາະ. ເຮົາຕ້ອງມາເບິ່ງ ເຂົ້າມາໃກ້ໆເນາະ ເຂົ້າມາໃກ້ໆ ເຂົ້າມາໃກ້ໆ. ຕົງນີ້ ນີ້ໆ ໂອ້ ກຳລັງວຸ້ນກັນເລີຍ. ຂໍອະນຸຍາດເຂົ້າໄປໃນເດີ. ໂອ້ ຮູ້ສຶກວ່າແມ່ຄ້າ ແມ່ຄົວ ພໍ່ຄົວເຮົາວຸ້ນກັນຫຼາຍເນາະ ຮ້ານນີ້ເນາະ ໄດ້ຂາຍດີອີ່ຫຼີເນາະ. ຜູ້ໃດຢາກມາກໍມາໄດ້ເນາະ ໃນພາຍໃນວັນທີ 23 ມາວັນທີ 27 ທຸກຮ້ານເລີຍເນາະ. ເດືອນວັນທີ 28 ຫຼືວ່າເດືອນໜ້າເຂົາຢາກກິນນີ້ ເຮົາຕ້ອງຫາກິນໄດ້ບໍ່? ຢາກວ່າຍາກໜ້ອຍໜຶ່ງ. ຍາກເນາະ. ແມ່ນ ເພາະວ່າມີຈຳນວນຈຳກັດ ໃຜມາຊ້າ ໃຜມາບໍ່ທັນ ກໍຄືວ່າໝົດແລ້ວໝົດເລີຍ. ນາ ສະແດງວ່າຕ້ອງມາພາຍໃນຫ້າມື້ນີ້ເທົ່ານັ້ນເນາະ. ແມ່ນແລ້ວ. ເຮົາມາມື້ນີ້ກໍຍັງເຫຼືອອີກສີ່ມື້ໜຶ່ງແມ່ນບໍ່ນີ້? ແມ່ນ. ຕ້ອງມາໃຫ້ໄດ້ ຕ້ອງມາໃຫ້ໄດ້ເນາະ. ແຕ່ວ່າມື້ນີ້ ຢ່າລືມວ່າຮ້ານພວກເຮົານະມີຈຳນວນຈຳກັດ ໝົດແລ້ວໝົດແລ້ວ. ຄືມື້ວານນີ້ພວກເຮົາກະ 2 ໂມງ ຂອງຮ້ານພວກເຮົາກະຂາຍໝົດເປັນທີ່ຮຽບຮ້ອຍແລ້ວ. ຫວັງວ່າທຸກທ່ານຄົງຊິບໍ່ພາດມາຮ້ານພວກເຮົາໄວໆ. ວ້າວ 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 ເວົ້າງ່າຍໆກໍຄືວ່າມາຊ້າອົດເທົ່ານັ້ນເນາະ. ອົດເຫັນແມ່ຄ້າ ອົດເຫັນແມ່ຄ້າ ອົດກິນອາຫານ ອາຫານແຊບເນາະ. ຝາກອີກເທື່ອໜຶ່ງ ສຸດທ້າຍແທ້ໆ ເຮົາມີຄຳຄົມເດັດໆບໍ່? ຮ້ານເຮົາ ເຮົາມີຄຳຄົມເດັດໆ ມີ ເອົາຈັດມາດູ. ມີ ຄົບຈົບທີ່ຮ້ານຈຸ້ມມາແຊຂອງເຮົາຮ້ານດຽວ ງົບຍັງເຫຼືອອີກ. ນັ້ນ ຖື ຈັບເງິນມາ 5000 ກີບ ກໍຖືວ່າອີ່ມແລ້ວ. ຍັງເຫຼືອກັບບ້ານອີກ 5000 ກີບ. ສະແດງວ່າກິນຟຣີ. ບໍ່ແມ່ນວ່ານະ. ຕ້ອງຂອບໃຈເນາະ. ແມ່ຄ້າຊື່ຫຍັງ? ເອົາແມ່ຄ້າກ່ອນ. ແມ່ຄ້າເດີ ຊື່ພິມມະສອນ ວໍລະສັກ ຊື່ຫຼິ້ນຊື່ຕານ້ອຍ ສັງກັດຢູ່ພາກບໍລິຫານທຸລະກິດ ສາຂາການຕະຫຼາດ ປີ 3 ຝາກໄວ້ເດີ. ຂອບໃຈຕານ້ອຍເນາະ ພິທີກອນສຳຮອງ ພິທີກອນຮັບເຊີນຂອງເຮົາ ພິທີກອນໜ້າຮັກ ໜ້າຮັກ. ຖ້າມີພິທີກອນນີ້ ເຮົາກໍຄືຈະຢູ່ຮອດເດິກພຸ້ນແຫຼະ. ມາໄດ້ ມາໄດ້ ມາຕະຫຼອດ ຕະຫຼອດ. ຂອບໃຈຫຼາຍໆເດີ ຂອບໃຈ ຂອບໃຈ. ເບິ່ງໜ້າຮ້ານເລີຍ ເບິ່ງໜ້າຮ້ານເລີຍ. ງາມ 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 ງາມ. ແພມ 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 ຮ້ານແວ່ແດ່ແມ່ບອກ. ອັນນີ້ແມ່ນທາງຮ້ານເຮົາ ຈຸດພິເສດກໍແມ່ນມາແວ່ແດ່ແມ່ບອກເນາະ. ພວກເຮົາຈະມີອາຫານຫຼາຍຢ່າງຫຼາຍເມນູ ຄືແບບຫຼັກໆກໍແມ່ນແຈ່ວປາແດກ ລວກຜັກ ທອດລູກຊີ້ນ ທອດຊີ້ນໝູ ອາຫານແບບລາວໆເດີມໆ ແລ້ວກໍມີອື່ນໆຫຼາຍໆຢ່າງ ເຂົ້າມາຊົມໄດ້. ວ້າວ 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 ຜັກຈຸ່ມແຈ່ວປາແດກແມ່ນບໍ່? ນັ້ນ ນັ້ນ ນັ້ນ. ອັນນີ້ແມ່ນຮ້ານບ່າວບໍ່ນີ້? ຮ້ານບ່າວຫຼໍ່ບໍ່ນີ້? ສາວໄປໃສໝົດ? ຮະ? ຊື້ໜຶ່ງແຖມໜຶ່ງ ຊື້ສອງແຖມພໍ່ຄ້າ. ໜ້າແຊບອີ່ຫຼີຮ້ານນີ້ເນາະ ຮ້ານນີ້ໜ້າແຊບກັນໜ້າແຊບເນາະ ມີແຕ່ຜູ້ບ່າວລ້ວນ. ສຳລັບສາວຄົນໃດທີ່ຢາກເຂົ້າມາຊື້ກັບບ່າວເນາະ ມາອຸດໜູນບ່າວ ຂໍຊື່ຮ້ານອີກບາດໜຶ່ງ. ຖ້າຜູ້ສາວຢາກມາຊື້ຮ້ານເຮົາ ມາຊື້ໄດ້ທີ່ຮ້ານ ແວ່ແດ່ແມ່ບອກ. ສະໂລແກນແບບເດັດໆ ແບບຈຽບໆ ໃຫ້ຜູ້ສາວສົນໃຈມາຊື້ຮ້ານເຮົາ. ສະໂລແກນ ຈັດມາ. ກິນແລ້ວຄິດຮອດຫາຜູ້ບ່າວສຸດຫຼໍ່ ຮ້ານແວ່ແດ່ແມ່ບອກ. ກິນແລ້ວຄິດຮອດຜູ້ບ່າວສຸດຫຼໍ່. ແລະຕໍ່ໄປຮ້ານຫຍັງນີ້? ສາລະພັດ ຮ້ານຂາຍສາລະພັດ. ຢາກກິນຮ້ານນີ້ຕ້ອງມາໄດ້ເນາະ. ນີ້ຄົບທຸກຢ່າງທີ່ເພິ່ນເຮັດມາ ໜ້າແຊບ ຫວານ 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 ເໝາະກັບຄຣິສມາດ ໄອເດຍແບບຄຣິສມາດ. ຮ້ານຂາຍສາລະພັດນີ້ແມ່ນຂາຍທຸກຢ່າງບໍ່? ແມ່ນ ມີທຸກຢ່າງຕາມທີ່ແບບເຮົາເອົາມາໃສ່ນີ້ແຫຼະ. ອໍ ສົມມຸດວ່າຜູ້ຊົມທາງບ້ານທີ່ກຳລັງເບິ່ງຢູ່ຕອນນີ້ ຕອນນີ້ແຟັບໝົດນີ້ ມາຊື້ແຟັບຮ້ານເຮົາໄດ້ບໍ່? ເຮົາບໍ່ມີແຟັບເນາະ ເຮົາມີແຕ່ເຄື່ອງກິນ ແບບວ່າເຮົາຂາຍແບບວ່າຊື່ສາລະພັດ ສົມມຸດເຮົາມີໝ້ຽງຫວຽດ ມີແຊນວິດ ມີເປັບຊີ ມີວຸ້ນ ມີຂະໜົມຮັງເຜິ້ງເນາະ. ພິທີກອນຢອກເນາະ. ຮ້ານຂາຍສາລະພັດກໍຄືຂາຍພວກຂະໜົມແບບພາຍໃນຮ້ານທີ່ຮ້ານເຮົາມີເນາະ. ຖ້າມີຄົນມາຊື້ແຟັບ ເຮັດຈັ່ງໃດລະ? ຊື້ແຟັບຫວາ? ອັນນີ້ເຮົາກໍຊິສັ່ງມາໃຫ້ກໍໄດ້ເນາະ. ລາຄາເດ ຄືຮ້ານທົ່ວໄປບໍ່ ຫຼືວ່າພິເສດ? ຄືລາຄາພິເສດ ລາຄາຕ້ອງພິເສດ. ແມ່ນ. ອໍ ລາຄາພິເສດ. ແບບວ່າຮ້ານເຮົານີ້ເຮັດສົດໃໝ່ທຸກມື້ ບໍ່ມີຂອງເຫຼືອຄ້າງອີກ ບໍ່ມີຕົວເກົ່າ. ແລ້ວກະຄືຈັ່ງວຸ້ນນີ້ ເຮົາກໍຂາຍລາຄາໂປຣໂມດ ລາຄາພິເສດ ສີ່ກ່ອງແຖມກ່ອງໜຶ່ງ. ຄ້າ ເຂົ້າມາເບິ່ງໃກ້ໆ ເຂົ້າມາເບິ່ງໃກ້ ໆ. ຂະໜົມຮັງເຜິ້ງຂາຍອັນນັ້ນ 1000 ກີບເນາະ. 1000 ກີບນີ້ເດ້. 5000. 5000 ນ້ຳນີ້ຊື້ໜຶ່ງແຖມໜຶ່ງ. ບໍ່ ອັນນີ້ຊື້ສີ່ແຖມໜຶ່ງ. ເຮົາຍັງບໍ່ໄປເບິ່ງທາງຫຼັງຮ້ານເນາະ ເມື່ອເຮົາໄດ້ມາທັງທີ ເຮົາກໍຕ້ອງໄດ້ບຸກເຂົ້າໄປຫຼັງຮ້ານ. ມາ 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 ນຳມາ ນຳມາ ຂໍອະນຸຍາດເດີ ຫຼັງຮ້ານ. ຂໍຈັກ ອຸ້ຍ ມາຊູມໃກ້ໆໂລດ. ມີຂາຍນີ້ເລີຍ ເບີໂທ ແລ້ວກະແຟນເພຈ ຕາມນີ້ເລີຍ. ແຟນເພຈບໍ່ ຫຼືວ່າເຟສບຸກສ່ວນໂຕ? ສະແດງວ່າເຮົາບໍ່ມາຫ້າມື້ນີ້ ເຮົາກໍສາມາດຕິດຕໍ່ຫາແມ່ຄ້າໄດ້ເນາະ. ພິທີກອນກໍຈະໄປລັກຕິດຕໍ່ກັນ. ເອົາ ມານີ້ອີກ ມານີ້ອີກ ແມ່ຄ້າຄົນໃດ? ມາ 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 ມາ. ຈັ່ງໃດກໍມາ ຢ່າລືມມາແວະຊື້ກັນເດີ ມາແວະຊິມກັນໄດ້ເດີ. ຮ້ານນີ້ເປັນຮ້ານຂາຍຂະໜົມແຊບ ໜ້າແຊບເນາະ ໜ້າແຊບເນາະ ໜ້າແຊບ. ສ່ວນສຳລັບໃຜທີ່ຢາກຕ້ອງການຫຼາຍໆ ກໍສັ່ງໄດ້ ນະຕອນນີ້ທີ່ຂຶ້ນເບີໂທ ແລະກະໂລໂກ້ຂອງຮ້ານນີ້. ຂອບໃຈສຳລັບແມ່ຄ້າຫຼາຍໆ ຂອບໃຈເດີ ຂອບໃຈ. ໂອ້ ແມ່ຄ້າໃຈດີໄດ໋ນີ້ ແມ່ນແຫຼະ ໃຈດີອີ່ຫຼີເນາະ ແຖມຂະໜົມໃຫ້ໄປຊິມສອງ ຂາວກັບດຳ. ຢ່າລືມເດີ ແມ່ຄ້າໃຈດີ ມື້ເທື່ອມາຊື້ສອງ ບອກອີ່ຫຼີວ່າແຖມແມ່ຄ້າ. ຂອບໃຈຫຼາຍໆ. ແລະຕອນນີ້ເຮົາກໍຢູ່ທີ່ ບໍ່ແມ່ນຮ້ານຫວາ? ໂອ້ ເຮົາເປັນຕາເອົາກັບບ້ານ ນີ້ ນີ້ ຮ້ານນີ້ຂາຍນີ້ແຫຼະ ຂອງແລເລີຍ. ວ້າ ກາດຈໍ ໂອ້ຍ ຖືກໃຈເດ້ ໄປກ່ອນ. ວ້າວ ຂາຍຂອງແລອີກເນາະຮ້ານນີ້ ເປັນຕາເອົາໄປ. ພິທີກອນເບິ່ງຜິດ ອັນນີ້ເປັນຈຸດຖ່າຍຮູບພີ້ ຮ້ານເຮົາແມ່ນຢູ່ພີ້ແມ່ນບໍ່? ອັນນີ້ຂາຍໃນຮ້ານດຽວກັນ ຮ້ານສົ້ມຈີດຫວານຈຽບເນາະ Sweet and Sour. Sweet and Sour ຮ້ານເຮົາຂາຍຫຍັງ? ຮ້ານເຮົາຂາຍຫຼັກໆກໍມີນ້ຳໝົກຕັກເອງເນາະ ແລ້ວກໍມີພວກປັ່ນ ມີໂຊດາ ມີສະມູດຕີຫຍັງຕ່າງໆ. ໂອ້ ມີພວກນັ້ນ ພຣີເຊັນມາ ແບບວ່າໃຫ້ຮ້ານເຂົາເຈົ້າເປັນຕາທີ່ດ້ອຍກວ່າເຮົາ. ຮ້ານເຮົາກໍຄືສະມູດຕີແຊບ ແລ້ວກໍຊາຂຽວກໍແຊບເນາະ ອີກຢ່າງກໍຄືແມ່ຄ້າຄົນຂາຍກໍແຊບເນາະ ແຊບກວ່າຮ້ານອື່ນ. ອັນນີ້ແຫຼະພິທີກອນມາໂດຍສະເພາະ. ອ້າວ ບໍ່ເປັນຫຍັງເນາະ. ເດືອນຕໍ່ໄປຫາກິນໄດ້ຢູ່ໃສໃຊ່ປະ? ສາມາດຫາກິນໄດ້ຕາມຮ້ານຊາຂຽວທີ່ເຂົາເຈົ້າຂາຍ ເພາະວ່າເຮົາຈະບໍ່ໄດ້ຂາຍອີກແລ້ວ ເຮົາຂາຍແຕ່ທິດນີ້. ໂດຍ ຖ້າຢາກກິນ ຢາກຕິດໃຈເນາະ ຕ້ອງມາສະເພາະຫ້າມື້ນີ້ເທົ່ານັ້ນ. ຫ້າມື້ນີ້ເທົ່ານັ້ນເນາະ. ໂດຍ ແມ່ຄ້າຢ້ຳແລ້ວເນາະ. ຂອບໃຈສຳລັບຮ້ານນີ້ ເຮົາໄປຕໍ່ຮ້ານຕໍ່ໄປ. ພິທີກອນກໍໃກ້ຊິມາຮອດຮ້ານ ໃກ້ຊິສຸດທ້າຍແລ້ວ. ເບິ່ງເຂົ້າໄປຮ້ານເລີຍ ເບິ່ງເຂົ້າໄປຮ້ານເລີຍ. ສະບາຍດີ ລົບກວນແດ່ໄດ້ຈັກໜ້ອຍແດ່ໄດ້ບໍ່? ໄດ້. ຮ້ານເຮົາຊື່ຮ້ານ? ຮ້ານເຂົ້າປຸ້ນຊອງໃຈ. ຮ້ານເຂົ້າປຸ້ນຊອງໃຈ. ເປັນຫຍັງຈຶ່ງຕັ້ງຊື່ຮ້ານແບບນີ້? ຍ້ອນມັນມີຫຼາຍ ເຂົ້າປຸ້ນຫຼາຍຢ່າງເລີຍ. ເພາະວ່າມັນມີຫຼາຍຢ່າງ. ອັນນີ້ຮ້ານສຳລັບຄົນຫຼາຍໃຈເດີ. ຫຼາຍໃຈ. ຊື່ຮ້ານກໍຍັງວ່າຊອງໃຈເນາະ. ອັນນີ້ຮ້ານສຳລັບຄົນຫຼາຍໃຈອີ່ຫຼີ. ເຮົາຂາຍຈັ່ງໃດ? ຖ້ວຍໜຶ່ງ 10,000 ກີບ. ຖ້ວຍໜຶ່ງ 10,000 ກີບ. ມິງມິງ ເຮົາວ່າ ມິງມິງ ມິງມິງ. ໂດຍ ໃຫ້ຄົນມາຊື້ແລ້ວຕິດໃຈ. ພຣີເຊັນບໍ່ເປັນ. ດຽວນີ້ ເອົານ້ອງເລີຍ. ມານີ້ ມານີ້. ໂອ້ ມາແວ່ຮ້ານນີ້ໄດ້ເລີຍເນາະ ເຊາະຂາຍສອງມື້ແລ້ວ ຍັງໝົດກ່ອນ 12 ໂມງທຸກມື້ເນາະ ເພາະວ່າມີນ້ຳເຂົ້າປຸ້ນກະທິ ເຂົ້າປຸ້ນນ້ຳປົ່ນ ແລ້ວກໍມີກະທິພ້ອມ. ອໍ ມີສະໂລແກນຮ້ານເຮົາບໍ່? ແບບແຊບ ຈັດມາ. ຢາກລອງ ຢາກຮູ້ ຢາກລົດຊາດ ຕ້ອງມາຊິມເອົາເອງເນາະ ສະໂລແກນນີ້ບໍ່ມີໃຫ້ເລີຍ. ສະໂລແກນບໍ່ມີໃຫ້. ແມ່ຄ້ານີ້ຊິມໄດ້ບໍ່? ບໍ່ໄດ້. ແມ່ຄ້າຊິມບໍ່ໄດ້ເດີ. ມາຊິມແຕ່ອາຫານໄດ້. ຊິມໄດ້ແຕ່ຄົນສຳພາດນີ້ແຫຼະ. ອ້າຍເປັນພິທີກອນ. ກໍບໍ່ແມ່ນຂອງຂ້ອຍ ຫຼຽວເບິ່ງກ້ອງເດີ. ໂອ້ ມີແຕ່ຄົນໜ້າຮັກເນາະ ສາວນີ້ ຫຼຽວເລີຍ. ນີ້ຊ້າຍມື ຂວາມືນີ້ ຊ້າຍມື ຂວາມືນີ້ ມີແຕ່ຄົນໜ້າຮັກ. ຂອບໃຈຫຼາຍໆເດີ ຮ້ານນີ້ເນາະ. ໂດຍ ຊິມາຊື້ບໍ່ຢູ່ຮ້ານນີ້ນະ? ຊື້. ຕ້ອງເບິ່ງໜ້າແມ່ຄ້າກ່ອນໄດ໋ເນາະ. ຍິ້ມຫວານ ຕ້ອງໄດ້ມາຊື້ ມາແລ້ວຕ້ອງຊື້ເດີ ບໍ່ແມ່ນມາເບິ່ງແມ່ຄ້າຢ່າງດຽວ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂດຍ ໂດຍ. ໂອ້ ຮ້ານນີ້ຫວາ ຮ້ານພົບຮັກທີ່ເລົ້າໄກ່. ສົງໄສແລ້ວນີ້ ສົງໄສແລ້ວນີ້. ພົບຮັກທີ່ເລົ້າໄກ່ເນາະ ຮ້ານນີ້ເນາະ. ເຮົາມາຖາມເບິ່ງແມ່ໄກ່ກ່ອນ ແມ່ໄກ່ຊິເປັນຈັ່ງໃດ ໜ້າຮັກສ່ຳໃດ ໜ້າຄົ້ນຫາສ່ຳໃດ ກໍຕ້ອງມາເບິ່ງ. ສະບາຍດີ ຊື່ຮ້ານຫຍັງເກາະ? ພົບຮັກທີ່ເລົ້າໄກ່ເນາະ. ພົບຮັກທີ່ເລົ້າໄກ່. ບໍ່ແມ່ນວ່າມີອະດີດແຕ່ກ່ອນບໍ່ວ່າໄປພົບຮັກທີ່ເລົ້າໄກ່ແລ້ວມາຕັ້ງຊື່ຮ້ານ? ບໍ່ມີ ບໍ່ມີ. ບໍ່ມີ. ຖ້າຜູ້ບ່າວເນາະ ສົນໃຈມາຊື້ຂະໜົມຢູ່ຮ້ານເຮົາ ແລ້ວເຮົາໄປເລົ້າໄກ່ນີ້ ເຮົາຊິຊື້ໄດ້ເລີຍບໍ່ ຫຼືວ່າຕ້ອງໄປບ່ອນໃດ? ຢູ່ບ້ານ ບໍ່ໄດ້ ຕ້ອງມາຢູ່ນີ້ ຕ້ອງມາຄະນະເສດຖະສາດ. ຕ້ອງມານີ້ ໄປຊື້ຢູ່ບ່ອນອື່ນບໍ່ໄດ້. ແມ່ນແລ້ວ. ໃຜມີເລົ້າໄກ່ບໍ່ຕ້ອງໄປຊື້ຢູ່ຫັ້ນເດີ ຕ້ອງມາຊື້ຢູ່ນີ້ ມາຊື້ຢູ່ນີ້ ມາຊື້ຢູ່ ຄສບ ຄະນະເສດຖະສາດ ແລະ ບໍລິຫານທຸລະກິດເນາະ. ໂອ້ ຮ້ານນີ້ກໍຂາຍດີໄດ໋ ວຸ້ນໆກັນມາເລີຍ ແມ່ຄ້າຈົນປ່ຽນກັນໄປປ່ຽນກັນມາ. ຄຳຄົມຮ້ານເຮົາຈັ່ງໃດ? ແຊບໆ. ພົບຮັກ ຮ້ານພົບຮັກທີ່ເລົ້າໄກ່ ຢາກຕົວະລູກໃຜເຊີນຮ້ານນີ້. ພ້ອມ ພ້ອມ. ເຮົາຫັ້ນນະ ຊື້ຄົບ 20,000 ເນາະ ເຮົາຈະແຖມ ໃຫ້ຈົກສະຫຼາກ ຈົກສະຫຼາກເຮົາຈະມີທຸກການຈົກສະຫຼາກຫັ້ນນະ ມັນຈະມີຂອງແຖມເບິດທຸກຢ່າງຫັ້ນນະ ຄືອາດຈະມີໄກ່ປອບ ແຖມໄກ່ປອບສາມຊິ້ນບໍ ອີ່ຫຍັງປະມານນີ້ຫັ້ນນະ. ສ່ວນຊື້ຄົບ 30 ແມ່ນເຮົາຈະແຖມຟຣີໄປເລີຍກ່ອງໜຶ່ງ. ໂອ້ ໂປຣໂມຊັນຫຼາຍອີ່ຫຼີ. ຊື້ອັນນັ້ນແລ້ວ ແມ່ຄ້າເດ ແມ່ຄ້າເດ ແຖມບໍ່? ຢາກໄດ້ກະລົມກັນຫຼັງໄມ. ໂອ້ໂຫ ຖືກໃຈພິທີກອນເດ້ ຢາກໄດ້ລະລົມຫຼັງໄມ ໄປ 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 ຢາກໄດ້ລະລົມຫຼັງໄມເນາະ ແມ່ຄ້າບອກ. ຫຼັງຈາກວັນທີ 27 ໄປແລ້ວ ເຮົາກໍຄືຊິບໍ່ໄດ້ຂາຍແລ້ວ. ຄືຊິບໍ່ໄດ້ຂາຍແລ້ວ ສະນັ້ນຕ້ອງມາພາຍໃນ 5 ມື້ນີ້. ແມ່ຄ້າງາມໆ ແມ່ຄ້າເຮົານີ້ມີເປີດວາບບໍ່? ຢູ່ອັນນັ້ນເນາະ ຢູ່ເພຈພົບຮັກທີ່ເລົ້າໄກ່ເຮົານີ້ແຫຼະ ຊື່ຮ້ານເລີຍ ເປັນພາສາລາວ. ໂອ້ ມີເພຈແດ່ ແຕ່ວ່າພິທີກອນຢາກຊື້ເດຊັ້ນນະ. ມື້ອື່ນກໍຊື້ໄດ້ຢູ່. ໂອ້ ມື້ອື່ນກໍຊື້ໄດ້ຢູ່ ແຕ່ປິດວັນສຸກນະ. ບາດນີ້ຖ້າມີຄົນເບິ່ງ ຢາກໄປເປີດວາບເຮົາ ຢາກໄປເບິ່ງເຟສເຮົານີ້ ສາມາດຕິດຕໍ່ໄດ້ບໍ່ລະ? ໄປຄອມເມັນຢູ່ເພຈກໍໄດ້ເດີ. ຄອມເມັນຢູ່ເພຈ ບໍ່ຍອມໃຫ້ເນາະ ຖ້າບໍ່ຍອມໃຫ້ສະແດງວ່າອົກຫັກແລ້ວ ອົກຫັກກັນໝົດເດີ. ຂອບໃຈຫຼາຍໆ ຂອບໃຈຫຼາຍ ຂອບໃຈ. ຮ້ານພົບຮັກທີ່ເລົ້າໄກ່. ຄ່າດອງແພງບໍ່? ຖືກໃຈໃຫ້ຟຣີ. ໜ້າຕາຫຼໍ່ໆແບບເຮົານີ້ນະ ມີແຟນຫຼືຍັງ? ໝຶກແຊບ ຄົນຂາຍງາມ.